ຜິວມັກມັນ, ສິວມັກຂຶ້ນ, ມັນເປັນຍ້ອນຫຍັງ? ອໍ, ຫຼາຍຄົນມັກຈະຄິດວ່າຜິວມັນ ຫຼື ສິວຂຶ້ນ ເປັນຍ້ອນການເບິ່ງແຍງຜິວພາຍນອກບໍ່ດີພໍ, ແຕ່ຄວາມຈິງແລ້ວ ຫຼາຍຄັ້ງບັນຫາມັກເລີ່ມຕົ້ນຈາກພາຍໃນ. ເພາະວ່າໃນທຸກໆມື້ ຮ່າງກາຍຂອງເຮົາຈະຜະລິດໄຂມັນອອກມາເພື່ອໃຫ້ຄວາມຊຸ່ມຊື່ນກັບຜິວ, ແຕ່ຖ້າການເຮັດວຽກຂອງຕ່ອມໄຂມັນບໍ່ສົມດຸນ ກໍອາດເຮັດໃຫ້ຜິວຜະລິດໄຂມັນອອກມາຫຼາຍເກີນໄປ. ສະນັ້ນກໍຈະເຮັດໃຫ້ຜິວມັນ ແລະ ເປັນສາເຫດຂອງການເກີດສິ່ງອຸດຕັນຕາມມາໄດ້. ແລະ ໜຶ່ງໃນສານທີ່ສຳຄັນຕໍ່ການຄວບຄຸມການເຮັດວຽກຂອງຕ່ອມໄຂມັນກໍຄື ຊິງ, ມັນມີສ່ວນຊ່ວຍໃນການປັບສົມດຸນຂອງຜິວ. ນອກຈາກນີ້, ວິຕາມິນຊີຍັງມີສ່ວນຊ່ວຍໃຫ້ຜິວແຂງແຮງຂຶ້ນ. ສະນັ້ນ, ການໃຫ້ສານອາຫານທີ່ເໝາະສົມຈາກພາຍໃນ ຈຶ່ງເປັນເຄັດລັບສຳຄັນທີ່ເຈົ້າບໍ່ຄວນພາດ. ດັ່ງນັ້ນ, ຜະລິດຕະພັນເສີມອາຫານບາງຊະນິດທີ່ມີສ່ວນປະກອບຄົບຖ້ວນ ເຊັ່ນ ຊິງ ແລະ ວິຕາມິນຊີ ກໍເປັນອີກທາງເລືອກທີ່ຊ່ວຍໄດ້. ຖ້າໃຜຕ້ອງການສອບຖາມຂໍ້ມູນເພີ່ມເຕີມກ່ຽວກັບຜະລິດຕະພັນທີ່ມີສານອາຫານເຫຼົ່ານີ້, ສາມາດຄອມເມັນເຂົ້າມາຖາມໄດ້ເລີຍ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.